ສະບາຍດີເພື່ອນຊ່າງ ສະບາຍດີເບິດທຸກຄົນເນາະ. ດຽວມື້ນີ້ຊິມາໃຊ້ງານ DIY ເນາະ. ສຳລັບງານແກະຝາຫຼັງແກະໄຟກໍຄືຊິມີບັນຫາເບິດທຸກຄົນແລ້ວລະເນາະ. ເວລາແກະແລ້ວແມ່ເຫຼັກລອບໆເນີ້ຍເນາະ ມັກແຕກ ມັກເສຍຫາຍ ຫຼືວ່າເສຍເນາະ. ດຽວມື້ນີ້ເຮົາຊິມາແຊງານໃຫ້ທຸກຄົນ ເພື່ອໃຫ້ທຸກຄົນນຳໄປໃຊ້ງານລອງເບິ່ງເນາະ. ອຸປະກອນກໍຊິມີແຜ່ນເພດເກົ່າໆທີ່ເຮົາບໍ່ໃຊ້ງານເນາະ. ອຸປະກອນໃນການຕັດເນາະ ບໍ່ຕ້ອງຄິດຍາກນະ, ມີດຕັດທຳມືເຮົາເລີຍ, ຕັດເຂົ້າເນາະ, ຮັບປະກັນວ່າຕັດເຂົ້າ, ຫາມີດຕັດເຂົ້າໆໜ້ອຍໜຶ່ງເນາະ. ສອງກໍຊິເປັນສະກອດ ເຮົາມາຕິດລົງໃສ່ບໍລິເວນນີ້ເນາະ. ຫຼັງຈາກນັ້ນກໍໃຊ້ຄັດເຕີປາດໃຫ້ມັນເປັນຮູບ ແລ້ວກໍລອກອອກມາຕິດໃສ່ແຜ່ນເພດໂຕນີ້ເນາະ, ແລ້ວກໍມີດຕັດ ຕັດອອກໃຫ້ຕາມຮູບເນາະ ທີ່ເຮົາຕ້ອງການ, ຢາກໄດ້ແຜ່ນນ້ອຍແຜ່ນໃຫຍ່ກໍແລ້ວແຕ່ເນາະ. ແລ້ວກໍເວລາໃຊ້ງານເນາະ ແນະນຳເພື່ອໃຫ້ມັນຍຶດຕິດຂຶ້ນໄປອີກຕື່ມເນາະ, ຫາແມ່ເຫຼັກມາວາງໃສ່ເນາະ, ຮັກສາໄດ້ດີເລີຍລະເນາະ. ອາດຈະບໍ່ 100% ກັບ 80-90% ກໍຍັງດີເນາະ, ດີກວ່າທີ່ວ່າເສຍໄປຫຼາຍເນາະ. ເນາະ ສຳລັບໃຜທີ່ຍັງບໍ່ມີແຜ່ນແບບນີ້ເນາະ ຈັດການໂລດ. ແຜ່ນເພດໃຜມີຫຼາຍດີກວ່າທີ່ປະລະເນາະ, ຈັດການນຳມາໃຊ້. ສຳລັບມື້ນີ້ນະ ຂອບໃຈຫຼາຍ, ຂອບໃຈທຸກໆຄົນທີ່ກົດໄລກົດແຊໃຫ້ເດີ.